ມີວຽກທີ່ຈະໄດ້ປຶກສາ ວຽກກ່ຽວກັບທາງດ້ານການບ້ານການເມືອງ ເພາະວ່າວຽກທາງສົງ ບາງທີກໍອາດຈະປະຊຸມກ່ຽວກັບການເຮັດສັງຄະກຳ ຫວນຄືນເນາະ ຄືນວິໄນ ຄືນສິນຂອງຕົນເອງ. ສ່ວນຫຼາຍກໍຈຸດປະສົງກໍຄືຫວນວິໄນ ລະບຽບວິໄນຂອງສົງ ທີ່ພະພຸດທະເຈົ້າເພິ່ນບັນຍັດໄວ້ຫັ້ນເນາະ 227 ຂໍ້ນະ. ເພິ່ນກໍມາຫວນວິໄນແຕ່ລະຂໍ້ ແຕ່ລະຂໍ້ນະ. ບາງທີຄູບາອາຈານບວດໃໝ່ເນາະ ບວດເຂົ້າມາ ກໍຈະໄດ້ຮູ້ນະວ່າ ສິນຂອງຕົນມີຫຍັງແດ່ ຂໍ້ໃດທີ່ຄວນເວັ້ນນະ ຄວນງົດຄວນເວັ້ນນະ ກໍມີຢູ່ໃນຫັ້ນນະ. ມື້ນີ້ມາບ້ານເຮົາເນາະ ສິນນາກໍໜ້າຈະແມ່ນບ້ານແມ່ໝໍ້ນະ ຢູ່ວັດປ່າແມ່ໝໍ້.